ທານັນຈະ ທຳມະຈະລິຍັນຈະ ເອຕະມັງຄະລະມຸດຕະມັນຕິ. ມັນມີຢູ່ໃນມຸງຄຸນລະສູດ ເພິ່ນອາດຈະສູດໄວ້ແລ້ວລະເນາະ ສູດມຸງຄຸນແມ່ນບໍ່? ເພິ່ນອາດຈະສູດໄວ້ແລ້ວ ໃນມຸງຄຸນລະສູດ ຈຸດໃດຈຸດໜຶ່ງມາເວົ້າສູ່ກັນຟັງ. ພວກພໍ່ພວກແມ່ເຮົານີ້ ເອົາ ຖາມງ່າຍໆຊະ ເຮົາລົງມາວັດນີ້ໄດ້ຫຍັງ? ເອົາ ຖາມພວກຜູ້ເຖົ້າຜູ້ແກ່ ເຮົາລົງມາວັດນີ້ໄດ້ຫຍັງ ຕຸນິດ? ໄດ້ແຕ່ເວົ້າຢ່າງດຽວ ໄດ້ແຕ່ເວົ້າ. ລາວເປັນນັກປະຊາສຳພັນ ແນວເວົ້າ ຕຸນິດເນາະ ໄດ້ເວົ້າຢ່າງດຽວ. ເອົາ ຕອນຍາດໂຍມເດ ອາດຕະມາລະ ໃຈຈິງໆ ບໍ່ຢາກເທດ ຢາກໄປສັງ ຢາກຖາມກັນ. ແມ່ອອກກໍຖາມຍາຄູ ຍາຄູກໍຖາມແມ່ອອກ ພໍ່ອອກຖາມຍາຄູ ຍາຄູຖາມພໍ່ອອກ ຈະເກີດຄວາມເຂົ້າໃຈໃນການປະຕິບັດຮີດຄອງພະສາສະໜານະ ໜ້າຈະດີກວ່າຫັ້ນນະ. ເພາະຟັງຄຸມື້ນີ້ ໂອ້ຍ ຫຼາຍ ໃນຢູທູບ ໃນເຟສບຸກຫຼາຍ ຍາຄູຍາຊາວເທດເຕັມບ້ານເຕັມເມືອງຢູ່ ແຕ່ວ່າລັກສະນະຂອງການຖາມຕອບເປັນປຸດສາວິຈັດສະນານີ້ ເຮົາບໍ່ຄ່ອຍເຫັນປານໃດ. ອັນນີ້ຫັ້ນນະ ພວກພໍ່ພວກແມ່ເຮົາ ຄຳຖາມເບື້ອງຕົ້ນໃດໆນີ້ ເຮົາມາວັດນັບຖືພຸດທະສາສະໜານີ້ໄດ້ຫຍັງ? ເອົາ ພໍ່ຕູ້ເຮົາ ເຮົາໄດ້ຫຍັງ? ໄດ້ຄຸນງາມຄວາມດີ ຫຼືວ່າໄດ້ມາກຳເງິນນຳຍາຄູ ໄດ້ມາຖາມເອົາເງິນນຳຍາຄູບໍ? ໄດ້ແບບນັ້ນບໍ? ຖ້າໄດ້ແບບນັ້ນນີ້ ໂອ້ ສ່ຽງ ສ່ຽງຊິໄປລົງນະລົກເດ້ນະ. ຖ້າເອົາແບບນັ້ນນະ ແນ ພໍ່ໃຫຍ່ເພິ່ນວ່າ ເຮົາໄດ້ຄຸນງາມຄວາມດີ ແນ ມັນເປັນຈັ່ງໃດໂຕຄຸນງາມຄວາມດີບັດ? ອ້າວ ບໍ່ ສິນເດ້ ຖາມພວກແມ່ອອກກໍໄດ້ນີ້ນະ ຖາມພວກແມ່ອອກຕື່ມ ເຮົາມາວັດນັບຖືພຸດທະສາສະໜາໄດ້ຫຍັງ? ຮະ? ນະ ອັນນີ້ນີ້ ຕອບແບບກຳປັ້ນທຸບດິນ ໄດ້ບຸນ ຄືກັນກັບພໍ່ຍ່ານະ ໄດ້ຄວາມຖືກຕ້ອງ ໄດ້ຄຸນງາມຄວາມດີ ຕອບແບບກຳປັ້ນທຸບດິນ ເຂົາເອີ້ນ. ອີ່ແມ່ເຈົ້າໄປບຸນ ເຈົ້າໄປວັດໄດ້ຫຍັງ? ໄດ້ບຸນ. ຈັກມັນເປັນໂຕແນວໃດບຸນຫັ້ນນະ ເປັນໂຕຄືໂຕງົວ ຫຼືໂຕຄືໂຕຄວາຍ ໂຕ ຫຼືຄືໂຕແບ້ຫັ້ນນະ ນີ້ ຫັ້ນນະ ນີ້ ສິ່ງທີ່ເຮົາໄດ້ຈາກການນັບຖືພຸດທະສາສະໜາເດີ ພວກພໍ່ພວກແມ່ເຮົາ ອາດຕະມາຢາກເວົ້າໄວ້ໃນໝ່ອງນີ້ ເພາະວ່າດຽວນີ້ນະ ໃນລາວເຮົານີ້ ມັນບໍ່ແມ່ນມີແຕ່ພຸດທະສາສະໜາເດ້ ພີ່ນ້ອງຊາວຄຣິສຕຽນ ພີ່ນ້ອງຊາວອິດສະລາມ ພີ່ນ້ອງຊາວບາຮາຍນີ້ກໍຫຼາຍດຽວນີ້ ແລ້ວກໍແຕ່ລະສາສະໜານີ້ແຂ່ງກັນ ແຂ່ງກັນເລື່ອງການຍາດເອົາຄົນເຂົ້າມານັບຖື ຂອງພຸດເຮົານີ້ໜ້ອຍລົງ ໜ້ອຍລົງ. ອາດຕະມາໄປປະຊຸມຮ່ວມກັບພວກການນຳຂັ້ນແຂວງເຂົາ ພວກແນວລາວສ້າງຊາດແຂວງ ພວກຫ້ອງການພາຍໃນແຂວງເຂົາ ເຂົາສະຫຼຸບແຕ່ລະເດືອນ ແຕ່ລະເດືອນ ຄົນພຸດເຮົານັ້ນໜ້ອຍລົງ ໜ້ອຍລົງ. ອັນນີ້ບໍ່ແມ່ນອາດຕະມາເວົ້າເອົາເດ້ ໜ້ອຍລົງ ໜ້ອຍລົງ ຍາຄູຄືກັນ ກ່ຽວໄປກ່ຽວມາ ເພາະວ່າຄົນພຸດເຮົານະ ບໍ່ແມ່ນມີແຕ່ພໍ່ອອກແມ່ອອກ ຍາຄູນຳ ຍາຄູນັ້ນໜ້ອຍລົງ ໜ້ອຍລົງ ອັນນະ ສາເຫດໜຶ່ງກໍເນື່ອງຈາກວ່າ ພຸດທະສາສະໜານະ ບໍ່ໃຫ້ຄຳຕອບແກ່ພວກເຮົາຢ່າງໜ້າພໍໃຈ. ເຮົາບໍ່ເຂົ້າໃຈເດ້ວ່າ ພຸດທະສາສະໜາມັນມີດີອີ່ຫຍັງ? ມັນມີດີອີ່ຫຍັງໃນພຸດທະສາສະໜານີ້ນະ? ໃຫ້ອີ່ຫຍັງເຮົາ? ນີ້ ໃຫ້ຫຍັງເຮົາ ທີ່ເຮັດໃຫ້ເຮົາພໍໃຈ ເຮັດໃຫ້ເຮົາຍິນດີ ເຮັດໃຫ້ເຮົາຢາກ ເສຍສະຫຼະຊີວິດ ເສຍສະຫຼະຊັບສົມບັດ ອັນນະ ເພື່ອດຳລົງໄວ້ເຊິ່ງວັດວາພະສາສະໜາຫັ້ນນີ້ ອັນນະ ເຮົາບໍ່ຄ່ອຍເຂົ້າໃຈໂຕນີ້ລະ ກໍເລີຍແມ່ນບາງໝ່ອງບາງບ່ອນແລ້ວນີ້ແຮ່ງເຕັກ ສັງເກດເຫັນ ໂອ້ຍ ບໍ່ມີເງິນບໍ່ມີຄຳກໍເຂົ້າວັດບໍ່ໄດ້ແລ້ວ ຢາກໄປໂມ້ໄປທານນຳເພິ່ນກໍບໍ່ໄດ້ໄປ ບໍ່ມີເງິນ ຢ່າງໃຫຍ່ນິດເພິ່ນວ່າ ລົງມາໄດ້ຖືເງິນລົງມາພ້ອມ ມາໃສ່ກັນເທດ ວ້າຍ ແຮ່ງຖອຍຈັກໆ ແລ້ວບາງຄົນຜູ້ບໍ່ມີເງິນ ອັນ ແນ່ແຮ່ງເບິ່ງເໝືອນກັບວ່າພຸດທະສາສະໜາເຮົາມີແຕ່ເອົາກັບເອົາບາດນີ້ ນີ້ຄົນທີ່ຍັງບໍ່ທັນສັດທາແນ່ ແຮ່ງຖອຍຫ່າງອອກ ຄົນທີ່ສັດທາເຄິ່ງໆກາງໆ ບໍ່ເຂົ້າໃຈຫຼັກການຂອງພຸດທະສາສະໜານີ້ກໍ ເອີຍ ມັນແນວໃດນໍ ອັນນະ ນີ້ ເພາະສະນັ້ນ ພວກພໍ່ພວກແມ່ເຮົາຕ້ອງຮູ້ຂອງດີທີ່ມີຢູ່ໃນພຸດທະສາສະໜາ ຮູ້ວ່າເຮົານັບຖືພຸດທະສາສະໜາແລ້ວ ເຮົາໄດ້ອີ່ຫຍັງເດ້ ເຮົາມາວັດນີ້ເຮົາໄດ້ອີ່ຫຍັງ? ໃຫ້ເຂົ້າໃຈດີໆເດ້ ຖ້າຜູ້ໃດໄປເຂົ້າໃຈພຽງແຕ່ວ່າ ໂອ້ຍ ກູເຂົ້າວັດ ກູກໍໜຶ່ງ ໄດ້ຄຸມເງິນວັດ ເອົາເງິນວັດໄປປັນຜົນ ກູໄດ້ມາຂາຍໝາກພ້າວຢູ່ໃນວັດ ກູໄດ້ເຂົ້າຕົ້ມນຳຍາຄູ ກູໄດ້ເກີບ ໄດ້ກອງບຸນເຄື່ອງໃຊ້ນຳຍາຄູ ເຂົ້າໃຈແຕ່ສ່ຳນີ້ນີ້ ຖືວ່າ ໂອ້ຍ ຍັງຕ່ຳແຮງ ພວກພໍ່ພວກແມ່ເຮົາ ຍັງຕ່ຳແຮງ ຍາກທີ່ຈະສູງຂຶ້ນ ນີ້ ເພາະສະນັ້ນ ເຮົາເຂົ້າວັດແລ້ວໄດ້ອີ່ຫຍັງຈຶ່ງຈະຊື່ວ່າໄດ້ແນວດີ ໄດ້ແນວທີ່ພະພຸດທະເຈົ້າເຮົາຢາກໃຫ້ໄດ້ນະ? ໜຶ່ງ ທີ່ເຮົາໄດ້ເດີ ໄອ້ທີ່ເຮົາວ່າບຸນ ໄດ້ບຸນ ໄດ້ບຸນ ໄດ້ຄຸນງາມຄວາມດີນະ ນີ້ ມັນຂະຫຍາຍອອກໄປ ໜຶ່ງ ເຮົາໄດ້ຄວາມສະບາຍໃຈ ນີ້ໃດ ຖ້າເຂົ້າວັດຖືກໆໃດ ເຂົ້າວັດໃຫ້ມັນຖືກໃດ ເຂົ້າວັດໃຫ້ມັນຖືກ ບໍ່ໄດ້ເຂົ້າມາຫວັງຈັບຜິດຍາຄູ ບໍ່ໄດ້ຫວັງເຂົ້າມານັ້ນນີ້ມານີ້ຫັ້ນນະ ນີ້ ເຂົ້າມາດ້ວຍຄວາມບໍລິສຸດໃຈແທ້ໆນີ້ ມາປະພຶດສິນປະພຶດທຳ ມາສ້າງນ້ຳທຳບຸນ ຈະໄດ້ຄວາມສະບາຍໃຈໂຕໜຶ່ງນະ ໄດ້ຄວາມສະບາຍໃຈ ພວກພໍ່ພວກແມ່ເຮົາໄດ້ມາເຫັນພະສົງອົງຄະເຈົ້າໄຫວ້ພະສວດມົນປະພຶດປະຕິບັດທຳຢູ່ໃນສິນໃນທຳ ໄດ້ມາໃສ່ບາດ ນີ້ໄດ້ຄວາມສະບາຍໃຈ. ຄົນເຮົານີ້ ອອກຕົນຍາດໂຍມ ເອົາຖາມແດ່ ໃນທາງພຸດທະສາສະໜາເດ້ ບໍ່ເວົ້າຕາມວິທະຍາສາດຕາມຫຍັງ ໃນທາງພຸດທະສາສະໜານີ້ ກາຍກັບໃຈນີ້ ອີ່ຫຍັງໃຫຍ່ກວ່າກັນ? ອີ່ຫຍັງສຳຄັນກວ່າ? ກາຍກັບໃຈນີ້ ນີ້ ໃນທາງພຸດທະສາສະໜາ ຈິດເປັນນາຍ ກາຍເປັນບ່າວ ຈິດນີ້ເປັນໃຫຍ່ ນີ້ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ນີ້ ໃຈນີ້ເປັນໃຫຍ່ ໃຈນີ້ເປັນນາຍ ຈິດນີ້ເປັນໃຫຍ່ ທຸກສິ່ງທຸກຢ່າງນັ້ນສຳເລັດແລ້ວດ້ວຍໃຈ. ໃນການດຳລົງຊີວິດເຮົາຄືກັນ ຖ້າຈິດໃຈເຮົາບໍ່ທໍ້ຖອຍ ຈິດໃຈເຮົາຕໍ່ສູ້ ຈິດໃຈເຮົາໝັ້ນຄົງ ຈິດໃຈເຮົາໜັກແໜ້ນ ຊະນະໄປແລ້ວເຄິ່ງໜຶ່ງ. ພໍ່ຕູ້ ແມ່ຕູ້ເຮົາ ພໍ່ຍ່າເຮົາ ຖ້າໃຈໜັກແໜ້ນ ໃຈໝັ້ນຄົງ ອັນນັ້ນ ໃຈສູ້ ຊະນະໄປແລ້ວເຄິ່ງໜຶ່ງ. ນີ້ ຜູ້ໃດໃຈບໍ່ຕັ້ງໝັ້ນ ໃຈໂລເລ ໃຈບໍ່ມີທີ່ເພິ່ງ ໃຈສັບສົນວຸ່ນວາຍ ເຮັດຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ຂຶ້ນ. ນີ້ໄດ້ໂຕຊີວິດຄືຄວາມສະບາຍໃຈເດີ ພວກພໍ່ພວກແມ່ເຮົາ. ແຮ່ງຖ້າຜູ້ໃດເຂົ້າມາວັດແລ້ວ ໄດ້ໄຫວ້ພະ ໄດ້ສູດມົນ ໂດຍສະເພາະໄຫວ້ພະສູດມົນໄດ້ນີ້ ນີ້ບໍ່ແມ່ນເຂົ້າມາໃສ່ບາດຊື່ໆເດ້ ໄດ້ໄຫວ້ພະສູດມົນ ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ໄດ້ສູດອິຕິປິໂສ ພະຄະວາ ອະລະຫັງສຳມາສຳພຸດໂທ ວິດຊາຈາລະນະສຳປັນໂນນະ. ເຮົາສູດມົນກໍໄດ້ ນັ່ງສະມາທິກໍເປັນ ນີ້ ມາເຮັດຢູ່ວັດ ນຳເມືອເຮັດຢູ່ເຮືອນ ນີ້ ໄດ້ຝຶກປະພຶດປະຕິບັດ ຈິດໃຈແຮ່ງໝັ້ນຄົງ ຈິດໃຈແຮ່ງໜັກແໜ້ນ ເຮັດວຽກເຮັດງານກໍສະບາຍ ພວກພໍ່ພວກແມ່ເຮົາ. ດຽວນີ້ນະ ຄົນມັນໃຈບໍ່ໜັກແໜ້ນ ໃຈມັນບໍ່ໝັ້ນຄົງ ໃຈມັນບໍ່ມີທີ່ເພິ່ງ ມັນຈຶ່ງອີ່ຫຍັງກໍຍາກ ຍາກ. ໝູ່ພາເຮັດມັນກໍເຮັດມັນນຳໝູ່ ໝູ່ພາເຮັດສວນອ້ອຍກໍເຮັດສວນອ້ອຍນຳໝູ່ ໝູ່ພາໄປຢືມເງິນທະນາຄານກໍໄປຢືມນຳໝູ່. ໃຈບໍ່ໜັກແໜ້ນ ໃຈບໍ່ໝັ້ນຄົງ. ບາງຄົນກໍໄດ້ ບາງຄົນກໍສົມຫວັງ ບາງຄົນກໍຜິດຫວັງ ເບິດເງິນເບິດຄຳ. ນີ້ ເປັນແນວນັ້ນໃດ ພວກພໍ່ພວກແມ່ເຮົາ. ນີ້ໄດ້ໂຕທີໜຶ່ງ ຄືໄດ້ຄວາມສະບາຍໃຈເດີ. ຈື່ໄດ້ໂຕນີ້ໃດ ທີ່ຖ້າເຮົາໄດ້. ໂຕທີສອງທີ່ເຮົາໄດ້ ຖ້າເຂົ້າວັດຖືກໃດ ໄດ້ຮູ້ຄວາມຈິງຂອງຊີວິດ. ເຮົາເຂົ້າມາວັດນະ ຮູ້ຄວາມຈິງຂອງຊີວິດ. ຈື່ໃດ ຄົນທີ່ບໍ່ຮູ້ຄວາມຈິງນີ້ ໂອ້ຍ ຄົນທີ່ບໍ່ຮູ້ນະ ຍ່າງແຊ່ຊ້າຍແຊ່ຂວານີ້ໃດ. ແຕ່ຖ້າຄົນຮູ້ຄວາມຈິງນີ້ ເຂົາເຈົ້າຈະປະພຶດປະຕິບັດຖືກ. ຄວາມຈິງຂອງຊີວິດ ກ່ຽວກັບບຸນ ກ່ຽວກັບບາບ ກ່ຽວກັບທາງໄປນະລົກ ກ່ຽວກັບທາງໄປສະຫວັນ. ຖ້າເຮົາເຂົ້າມາວັດໃດ ນີ້ ຖ້າເຮົາມາສຶກສາປະພຶດປະຕິບັດທຳ ເຮົາກໍຈະຮູ້ ນີ້ວ່າຜູ້ໃດປະພຶດປະຕິບັດຕັ້ງຕົນຢູ່ໃນອັນນັ້ນ ຕັ້ງຕົນຢູ່ໃນພະລັດຕະນະໄຕ ເຖິງພະພຸດ ພະທຳ ພະສົງ ມີສິນຫ້າ ອັນນີ້ກໍຈະເຮັດໃຫ້ນຳຕົນໄປສູ່ສະຫວັນ. ນີ້ ຜູ້ໃດບໍ່ໝັ້ນຄົງຢູ່ນຳພະລັດຕະນະໄຕ ມັກຂ້າສັດ ມັກລັກຊັບ ມັກປະພຶດຜິດໃນກາມ ມັກຂີ້ຕົວະ ດື່ມສິ່ງເສບຕິດມຶນເມົາ ອັນນີ້ເປັນທາງໄປນະລົກ. ນີ້ເຮົາຮູ້ ຖ້າຄົນບໍ່ເຂົ້າວັດເຂົ້າວານີ້ ໂອ້ຍ ຈ້າງກໍບໍ່ຮູ້ວ່າອີ່ຫຍັງດີອີ່ຫຍັງຊົ່ວ. ນີ້ ອີ່ຫຍັງດີອີ່ຫຍັງຊົ່ວ ບໍ່ຮູ້ຄວາມຈິງກ່ຽວກັບຊີວິດ ກໍຈະພາປະພຶດປະຕິບັດເຮັດໄປ ຢາກເຮັດຫຍັງກໍເຮັດ ຢາກລັກກໍລັກ ຢາກຕີກໍຕີ ຢາກຂ້າກໍຂ້າ. ນີ້ ອັນນີ້ແຫຼະເປັນເຫດເຮັດໃຫ້ສັງຄົມວຸ່ນວາຍ ເຮັດໃຫ້ສັງຄົມສັບສົນ ຢູ່ໃນເຮືອນໃນຊານກໍເຮັດໄປມໍລຳມໍລອຍ ມັນບໍ່ຮູ້ດີຮູ້ຊົ່ວເດ້. ເຫັນບໍ່ ຢູ່ໃນຊຽງຄານເຮົາມໍ່ໆນີ້ ກໍຄືວ່າມີຮອດຄົນຈູດເຮືອນວ່າຊັ້ນ. ເຫັນບໍ່? ເປັນຫຍັງເຂົາຈັ່ງຈູດ? ຕຸນິດ ເປັນຫຍັງເຂົາເຈົ້າຈັ່ງຈູດ? ເຂົາເຈົ້າຢາກໄດ້ຫຼັງໃໝ່. ໂອ້ ຄັກເວີຍ. ເຂົາເຈົ້າຢາກໄດ້ຫຼັງໃໝ່ ເຫັນບໍ່? ໃຊ້ວິທີການຈູດມັນໂລດ. ຢ່າມາໃຊ້ກັບວັດເດ້ລະເນາະ. ໂອ້ຍ ມາໃຊ້ກັບວັດເຮົາ ໂອ້ຍ ຢາກໄດ້ສາລາຫຼັງໃໝ່ ມາຈູດ ມາຈູດສາລາລະຫຍຸ້ງແທ້ໆລະພວກເຈົ້າ. ນັ້ນ ນັ້ນລະ ມັນບໍ່ຮູ້ດີຮູ້ຊົ່ວ ມັນບໍ່ຮູ້ດີຮູ້ຊົ່ວ ບໍ່ຮູ້ຄວາມຈິງກ່ຽວກັບຊີວິດ ຢາກເຮັດຫຍັງກະເຮັດ ຊີວິດກໍຈະເສື່ອມ ຍ່າງໄປສູ່ຄວາມເສື່ອມ ຍ່າງໄປສູ່ຄວາມລົ້ມຈົມ. ແນວນັ້ນໃດ ຕົວທີສອງ ເຮົາໄດ້ຮູ້ຄວາມຈິງຂອງຊີວິດ. ຄົນບໍ່ຮູ້ນີ້ ພວກພໍ່ພວກແມ່ເຮົາມີອະວິດຊາຄອບງຳນີ້ ມັນເປັນຕາຢ້ານ ມີອະວິດຊາຄອບງຳ ເປັນຕາຢ້ານ ເຮັດສາລະພັດໄດ້ ຂ້າພໍ່ກໍໄດ້ ຂ້າແມ່ກໍໄດ້ ຕີພໍ່ຕີແມ່ໄດ້ເບິດ ອັນນະ ນີ້ເຮົາເຂົ້າມາວັດກະໄດ້ໂຕນີ້ເດີ ພວກພໍ່ພວກແມ່ເຮົາ ນີ້ ໄດ້ໂຕນີ້ ໄດ້ຮູ້ຄວາມຈິງຂອງຊີວິດ ຮູ້ເລິກລົງໄປກວ່າຫັ້ນແຮງ ເຫັນຮອດອະລິຍະສັດ ເຫັນອີ່ຫຍັງຄືທຸກ ເຫັນອີ່ຫຍັງເຫດຂອງທຸກ ເຫັນອີ່ຫຍັງຄືຄວາມດັບທຸກ ເຫັນວ່າອີ່ຫຍັງຄືຫົນທາງສູ່ຄວາມດັບທຸກ. ນີ້ແນວເຮົາໄດ້ ບໍ່ມີໃນສາສະໜາອື່ນ ມີແຕ່ໃນພຸດທະສາສະໜາເທົ່ານັ້ນ ໂດຍສະເພາະຄວາມເຂົ້າໃຈກ່ຽວກັບອະລິຍະສັດສີ່. ນີ້ເຮົາເຂົ້າວັດໂຕທີສອງທີ່ເຮົາໄດ້ ນີ້ ໂຕທີສາມ ທີ່ສັງຄົມລາວເຮົາໄດ້ຈາກການເຂົ້າວັດເຂົ້າວາ ນັບຖືພຸດທະສາສະໜາ ເຮົາໄດ້ໂອກາດ ອອກຕົນຍາດໂຍມເຮົາ ໄດ້ໂອກາດໃນການພັດທະນາຕົນ ໄດ້ໂອກາດແນວໃດ? ເອົາ ຄິດໄປງ່າຍໆ ລູກຫຼານເຮົາຈັ່ງຊີ້ ເລັກໆເດັກນ້ອຍ ເຮົາຢູ່ເຂດນອກເຂດນາ ບາງເທື່ອກໍ ໂອ້ຍ ຫາຢູ່ຫາກິນລຳບາກ ເງິນຄຳກຳແກ້ວຍາກ ແຕ່ວ່າໄດ້ມາບວດ ບວດຮຽນສຶກສາຮ່ຳຮຽນ ບາງຄົນກໍຈົບປະລິນຍາຕີ ບາງຄົນກໍຈົບ ມ.6 ມ.7 ປະລິນຍາຕີ ປະລິນຍາໂທ ປະລິນຍາເອກ ໄດ້ເປັນຄົນດີ ເປັນບຸກຄະລາກອນອັນໜຶ່ງໃນສັງຄົມ. ອັນນີ້ລະຄືໄດ້ໂອກາດ ພຸດທະສາສະໜານີ້ໃຫ້ໂອກາດ. ນີ້ ຄົນຕິດເຫຼົ້າຕິດຢາ ເມື່ອກັບເນື້ອກັບໂຕກັບໃຈໄດ້ແລ້ວ ນີ້ ຢາກພັດທະນາຕົນເອງອອກຈາກເຫຼົ້າ ຈາກເບຍ ຈາກຢາ ກໍມາບວດ. ນີ້ຄືໄດ້ໂອກາດ ພຸດທະສາສະໜາໃຫ້ໂອກາດ. ນີ້ຢ່າງພວກພໍ່ນີ້ ພວກພໍ່ຕູ້ເຮົາຫຼາຍໆນີ້ນະ ນີ້ ເພິ່ນໃຫ້ໂອກາດມາບວດນີ້ນະ ຖ້າເຮົາຊິມາບອກເທົ່ານັ້ນຊື່ໆໃດ໋. ມີພໍ່ອອກອັນໜຶ່ງ ລາວເປັນອັນນັ້ນ ລາວເປັນອັນນັ້ນ ລາວເປັນຕົວແທນຂອງແນວລາວສ້າງຊາດຂອງພຸ້ນແຫຼະ ທັງເມືອງອາດສະພອນພຸ້ນແຫຼະ ອາດສະພອນແດ່ ທັງເມືອງຈຳພອນແດ່ ເຂົາເຈົ້າຖາມວ່າ ຄູບາອາຈານ ກ່ອນທີ່ຈະບວດຫັ້ນນະ ກ່ອນທີ່ຈະບວດ ຍາຄູຍາຊາກະຢາກໃຫ້ເລືອກແດ່ ເພິ່ນວ່າໃດ໋ ຄົນຂີ້ເຫຼົ້າຂີ້ຢາ ຕິດຢາມ້າແຮງໆ ເພິ່ນວ່າຫັ້ນນະ ກະສຸເອົາຫຼາຍ ເພິ່ນວ່າໃດ໋ ຄົນຕິດເຫຼົ້າຕິດຢານະ ກະສຸເອົາຫຼາຍ. ອາດຕະມາກໍເລີຍ ຕອນນັ້ນລົງໄປປະຊຸມ ກໍເລີຍຕອບເພິ່ນວ່າ ພຸດທະສາສະໜານີ້ເປັນສາສະໜາແຫ່ງການໃຫ້ໂອກາດຄົນ ຟັງດີໆເດ້ ໃຫ້ໂອກາດຄົນ ຜູ້ໃດຢາກກັບເນື້ອກັບໂຕ ຢາກເປັນຄົນຮູ້ຜູ້ດີ ຢາກພັດທະນາຊີວິດ ໃຫ້ມາບວດ. ຖ້າຊິຖ້າເອົາແຕ່ຄົນດີໆນະ ພວກພໍ່ພວກແມ່ ບັກນີ້ເຫຼົ້າກໍບໍ່ກິນ ຢາກໍບໍ່ສູບ ອັນນະ ຈົບປະລິນຍາຕີ ປະລິນຍາໂທ ຫາພວກແບບນີ້ມາບວດນີ້ ໂອ້ຍ ຈັກຊາດໃດຈັ່ງຊິໄດ້. ເດ້ ນັ້ນລະຈັ່ງວ່າພຸດທະສາສະໜານີ້ເປັນສາສະໜາແຫ່ງການໃຫ້ໂອກາດ. ຖ້າເຮົາຄືກັນເດີ ມານັບຖືພຸດທະສາສະໜານີ້ ໄດ້ໂອກາດໃນການພັດທະນາ ພັດທະນາຊີວິດ ພັດທະນາອາຊີບ ພັດທະນາສັງຄົມ. ຫົນທາງນີ້ກະອາໄສພຸດທະສາສະໜາ ສ້າງຫົນທາງ ສ້າງໂຮງຮຽນ ສ້າງໂຮງໝໍ ຊ່ອຍເຫຼືອຄົນຍາກຄົນຈົນນັ້ນນີ້. ອັນນີ້ລະຄືເຮົາໄດ້ໂອກາດ. ບາງຄົນຄິດແຕ່ວ່າ ໂອ້ຍ ວັດນີ້ມີແຕ່ເອົາກັບເອົາ ແຜ່ກັບແຜ່ ວ່າຊັ້ນ. ເຮົາເບິ່ງຕື້ນເກີນໄປ ແນ່ ເຮົາເບິ່ງຕື້ນເກີນໄປ. ຈິງໆແລ້ວພຸດທະສາສະໜານີ້ໃຫ້ສັງຄົມ ໃຫ້ພວກເຮົານີ້ຫຼາຍສຸດທີ່ຈະພັນລະນາໄດ້. ຖ້າເຮົາເບິ່ງເປັນໃດ ຖ້າເຮົາເບິ່ງເປັນເບິ່ງເຫັນ. ນີ້ ຕົວທີສາມນີ້ ຄືການໃຫ້ໂອກາດ. ນີ້ ເພາະສະນັ້ນນີ້ ພວກພໍ່ພວກແມ່ເຮົາເດີ ທີ່ເປັນພໍ່ໝ້າຍ ພໍ່ຮ້າງ ຢາກມາບວດກໍມາເດີ. ດຽວນີ້ຍາຄູແຮ່ງນ້ອຍໆ ພະສົງແຮ່ງນ້ອຍ ນ້ອຍເດ້. ເບິດເຂດຍັງຄ່ຳເຮົາກໍຮອດບໍ່ 20 ຖ້າວັນລະອົງສອງອົງ ຫັ້ນນະ. ນີ້ ອັນນີ້ລະສິ່ງທີ່ເຮົາໄດ້ຈາກພຸດທະສາສະໜາເດີ ໄດ້ໂອກາດ ໄດ້ຕົວທີໜຶ່ງ ໄດ້ຄວາມສະບາຍໃຈ. ເຂົ້າມາວັດມາວາ ເຫັນພຸດທະສາສະໜາແລ້ວ ເກີດຄວາມສະບາຍໃຈແຮງ ໄດ້ໄຫວ້ພະສວດມົນ ນຳຫຼັກທຳຄຳສອນໄປປະພຶດປະຕິບັດນີ້ ແຮງດີ ພວກພໍ່ພວກແມ່ ແຮງໄດ້ຄວາມອີ່ມໃຈສຸກໃຈ. ນີ້ ໄດ້ຕົວທີສອງ ໄດ້ຮູ້ຄວາມຈິງຂອງຊີວິດ. ໄດ້ຕົວທີສາມ ໄດ້ໂອກາດ. ນີ້ທີ່ເຮົາໄດ້ໃດ໋ ຄືຈັ່ງຊີ້ແຫຼະ. ເຮົາຢາກພັດທະນາວັດວານີ້ ສ້າງຖາວອນວັດຖຸ ສ້າງສິມ ກະອາໄສພຸດທະສາສະໜາ ອາໄສຫຼັກທຳຄຳສອນ ອາໄສພໍ່ແມ່ຄູບາອາຈານ ຫຼືເວົ້າໂດຍລວມກະອາໄສພະສາສະໜາ. ເຮົາຢາກສ້າງຫົນທາງເດ ດຽວນີ້ໃນເຂດນະຄອນໄກສອນນີ້ແຮງພິລຶກ ພວກພໍ່ພວກແມ່ເຮົາ ບໍ່ແມ່ນແຕ່ນະຄອນໄກສອນ ໃນຫຼາຍໆເມືອງ ຜ້າປ່າເຮັດທາງເພິ່ນນະ ຫຼາຍກໍຫຼາຍແທ້ໆ. ນີ້ ອັນນີ້ລະຄືອາໄສພະສາສະໜາ ຜ້າປ່າເຮັດທາງ ຜ້າປ່າເຮັດຂົວ ຫຼາຍອີ່ຫຼີໃດ໋. ອັນນີ້ລະອາໄສພະສາສະໜາ. ລູກຫຼານໄດ້ເຂົ້າມາບວດ ບວດຮ່ຳບວດຮຽນ ບາງຜູ້ບາງຄົນກໍຈົບປະລິນຍາຕີ ປະລິນຍາໂທ ປະລິນຍາເອກ. ອັນນີ້ລະຄືເຮົາໄດ້ໂອກາດ. ນີ້ ຖ້າບໍ່ມີພຸດທະສາສະໜາ ກໍບໍ່ມີໂອກາດທີ່ເຮົາຈະໄດ້. ນີ້ ໂຕທີສີ່ ໂຕນີ້ສຳຄັນ ສິ່ງທີ່ເຮົາຈະໄດ້ ໂຕທີສີ່ ເຮົາໄດ້ມັກຜົນນິບພານເປັນທີ່ສຸດ. ຖ້າຜູ້ໃດເຂົ້າມານັບຖືພຸດທະສາສະໜາ ມັກຜົນນິບພານໃນໝ່ອງນີ້ກໍຄືການປະພຶດປະຕິບັດເພື່ອທີ່ຈະໃຫ້ໝົດຄວາມທຸກ ເບິດກຳ ເບິດເວນ ເບິດພົບ ເບິດຊາດ. ນີ້ ເຊິ່ງສາສະໜາອື່ນບໍ່ມີ ພວກພໍ່ພວກແມ່ເຮົາ ແລ້ວກໍມີແຕ່ໃນພຸດທະສາສະໜາເທົ່ານັ້ນ. ນີ້ ເຮົາໄດ້ມັກຜົນນິບພານເປັນທີ່ສຸດຂອງຊັບທີ່ເຮົາໄດ້. ນີ້ ພວກພໍ່ພວກແມ່ເຮົາໄດ໋ ນີ້ລະຄືຂອງດີຈາກພຸດທະສາສະໜາ. ຖ້າເຮົາເຂົ້າມາວັດມາວາແລ້ວ ເຍືອງເບິ່ງໂຕນີ້ດີໆ ນີ້ ອັນນີ້ລະທີ່ເຮົາໄດ້ເດີ ພຸດທະສາສະໜານັ້ນນະ ພວກພໍ່ພວກແມ່ ເຮົາໄດ້ຄວາມສະບາຍໃຈ ໂຕທຳອິດ. ໂຕທີສອງ ໄດ້ຮູ້ຄວາມຈິງຂອງຊີວິດ ຮູ້ສິນ ຮູ້ທຳ ຮູ້ບາບ ຮູ້ບຸນ. ໂຕທີສາມ ໄດ້ໂອກາດ ໂອກາດນີ້ແຮງເຫັນຊັດເຈນເປັນຮູບປະທຳໂລດ ໂຕນີ້ນະ. ລູກຫຼານເຮົາໄດ້ບວດຮຽນຂຽນອ່ານ ໄດ້ມີໂອກາດໄດ້ຮຽນ. ບາງຄົນກໍຖ້າປະຢູ່ທາງນອກ ຢູ່ທາງໂລກກໍ ໂອ້ຍ ມັນຊິໄປຫາກິນເຫຼົ້າສູບຢາ ຢາມ້າ ຕິດຢາມົງຢາມ້າຫຼາຍ. ຄູ່ມື້ນີ້ລູກຫຼານກໍບໍ່ຢາກບວດ ອອກຕົນຍາດໂຍມເຮົາ ດຽວນີ້ລູກຫຼານກໍບໍ່ຢາກບວດ ພໍ່ຮ້າງພໍ່ໝ້າຍກໍບໍ່ຢາກບວດ ຜູ້ເຖົ້າລຸ້ນ 40 50 ນີ້ນາ ເມຍປັກເມຍແດ່ ເມຍຕາຍແດ່ນະ ຊວນກັນມາບວດແດ່ ຖ້າເຮົາກະ ພວກຕຸນິດ ຊວນກັນມາບວດແດ່ ມາເປັນໝູ່ຍາເຕີຍແດ່ ເພາະເວລາເພິ່ນໄປເຂົ້າກຳບໍ ໄປປະພຶດປະຕິບັດທຳໝ່ອງຫັ້ນໝ່ອງນີ້ ກໍມີຜູ້ປ່ຽນແດ່ ອັນໃດເປັນແນວນີ້ໃດ ພວກພໍ່ພວກແມ່ ແນວເຮົາໄດ້ໃຫຍ່ໆນີ້ຈື່ໄວ້ ທີ່ເຮົາໄດ້ເດີ ໜຶ່ງ ໄດ້ຄວາມສະບາຍໃຈ ສອງ ໄດ້ຮູ້ສັດຈະທຳຄວາມຈິງແຫ່ງຊີວິດ ສາມ ເຮົາໄດ້ໂອກາດໃນການພັດທະນາຕົນໃຫ້ຈະເລີນຍິ່ງໆຂຶ້ນ ສີ່ ເຮົາໄດ້ມັກຜົນນິບພານອັນເປັນທີ່ສຸດຂອງຄວາມສຸກ. ນີ້ ຖ້າເຮົາເຂົ້າມາວັດໄດ້ໂຕນີ້ ອັນນີ້ເປັນບຸນແທ້ໆ ພວກພໍ່ພວກແມ່ເຮົາ ເປັນບຸນແທ້ໆ. ຖ້າເຂົ້າມາແລ້ວ ໂອ້ຍ ໄດ້ຂະໜົມນຳຍາຄູ ໄດ້ກຳເງິນວັດ ໄດ້ມາເອົາໝາກພ້າວຢູ່ວັດ ໂອ້ຍ ສ່ຳນີ້ຖືວ່າໄດ້ໜ້ອຍໂພດ ບໍ່ແມ່ນແກ່ນ ບໍ່ແມ່ນບຸນ ບໍ່ແມ່ນຕົວບຸນອີ່ຫຼີອັນນີ້ນະ ໄດ້ຕົວນ້ອຍໆ ແລ້ວກໍເປັນເຫດທີ່ຈະຕົກນະລົກກໍໄດ້ ຖ້າໄດ້ບໍ່ຖືກເດ້ ສົມມຸດວ່າ ເອົາ ມາຄຸມບັນຊີວັດ ແຕ່ວ່າເອົາເງິນວັດໄປໃຊ້ໃນທາງບໍ່ຖືກ ຕຽມໂລດເຂົາເຈົ້າ ຕົກນະລົກບໍ່ແມ່ນຕົກຂີ້ກະຈອກເດ້ ຕົກເປັນໝູ່ເປັນໝູ່ ບໍ່ແມ່ນຕົກຜູ້ດຽວເດ້ ສົມມຸດວ່າພວກເຂົາເຈົ້ານີ້ນະ 10 ຄົນຈັ່ງຊີ້ ຮ່ວມຫົວກັນ ເຮີ້ຍ ເຮົາຍົກປະຊາທິປະໄຕວ່າຊັ້ນ ອອກສຽງ ປະຊາທິປະໄຕ ອອກສຽງ ໃຊ້ເງິນວັດຜິດວິທີ ໄປຕົກນະລົກເປັນໝູ່ເປັນໝູ່ເລີຍ ບໍ່ແມ່ນຕົກຜູ້ດຽວ ກໍໝູ່ມ່ວນໃນນະລົກນັ້ນແຫຼະ ອັນນະ ເຫັນບໍ່ ພວກເຮົາສັງເກດບໍ່ ເວລາບາບກຳມັນໃຫ້ຜົນ ເຮົາສັງເກດບໍ່? ບາງເທື່ອເຮົາມັກເຫັນລົດເມນະ ຂວ້ຳຕາຍເປັນສິບ ຕາຍພ້ອມກັນ, ເຄື່ອງບິນຕົກ ຕາຍເປັນຮ້ອຍ ຕາຍພ້ອມກັນ. ເຄີຍໄດ້ຍິນຂ່າວຢູ່ບໍ່? ຕຶກທັບເປັນຮ້ອຍ ຕາຍພ້ອມກັນ. ບໍ່ແມ່ນວ່າມັນບໍ່ມີເຫດມີປັດໄຈໃດ. ໃນທາງພຸດທະສາສະໜາ ເພິ່ນວ່າເຄີຍເຮັດບາບຮ່ວມກັນ, ເຄີຍເຮັດບາບນຳກັນ ຈຶ່ງໄດ້ຮັບຜົນນຳກັນ. ມັນມີເລື່ອງໜຶ່ງເນາະ ເຮົາຊິເວົ້າເລົ່ານິທານໃຫ້ເຮົາຟັງ ກໍບໍ່ຖືວ່ານິທານ ມັນເປັນເລື່ອງຈິງ ໃນສະໄໝພຸດທະການ ອັນນັ້ນ ພະເຈົ້າວິທູທະພະ ພະເຈົ້າວິທູທະພະນີ້ ພວກພໍ່ພວກແມ່ເຮົາ ເປັນເຊື້ອສາຍ ອັນນັ້ນ ເປັນເຊື້ອສາຍທາງສາກະຍະ ເປັນພີ່ນ້ອງຂອງພະພຸດທະເຈົ້ານີ້ ແຕ່ວ່າເປັນລູກຂອງນາງທາສີ ທີ່ສົ່ງໄປແຕ່ງງານກັບ ອັນນັ້ນ ແຄວ້ນໂກສົນຂອງ ອັນນັ້ນ ພະເຈົ້າປະເສນທີ່ໂກສົນ. ພໍເກີດຂຶ້ນມາແລ້ວ ພະເຈົ້າວິທູທະພະນີ້ນະ ເກີດຂຶ້ນມາໃຫຍ່ແລ້ວ ຢາກເມືອຢ້ຽມບ້ານ ບ້ານຂອງແມ່ຫັ້ນນະ ບ້ານແມ່ເພິ່ນຢູ່ພຸ້ນ ກຸງກະບິນລະພັດ ຢູ່ກຸງກະບິນລະພັດຂອງຊາວສັກກະຍະນັ້ນນະ. ເມືອນະ ບາດນີ້ລະໄປຮູ້ຄວາມຈິງວ່າໂຕເອງນີ້ນະ ຖືກດູຖູກ ຖືກຢຽດຫຍາມ ຈາກຊາວສາກະຍະ ລະວ່າເປັນລູກຂອງນາງທາສີ ເປັນຄົນກາລະກິນີ